ຕົ້ມນ້ຳດື່ມອັນນີ້ຫັ້ນເດ. ແມ່ນບໍ່? ຕົ້ມນ້ຳກິນນີ້ແຫຼະ. ຄ້າຍໆຄືໂບ່ງ ອັນນີ້ຄືສະວິງ ຫຼືອຸປະກອນການຫາຢູ່ຫາກິນຂອງຊາວບ້ານ ຂອງຄົນເຂດນີ້. ປາເຊບັ້ງໄຟນີ້. ເບິ່ງກ່ອນ ເອົາມາຕັ້ງໄວ້ນີ້ກໍ ໂອ້ 3-4 ເຊັນຄົນພຸ້ນນະນີ້. 40-50 ປີບໍ່ມີບັນຫານີ້. ສະບາຍດີຍາມເຊົ້າເດີທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງນະ. ຕອນນີ້ຂ້ອຍຢູ່ທີ່ບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນ. ອໍ ເດີນທາງມາມີເຫື່ອເວົ້າທຸກຄົນເອີຍ ເລື່ອງຄວາມໄກ. ເຮົາມາກັນຢູ່ສາມຄົນນະມື້ນີ້ ມີບ່າວໃຈ Channel ແລ້ວກະບ່າວຕຸກວິຖີລາວ. ເດີນທາງມາແຕ່ມື້ວານ ມັນຮອດ ມັນຄ່ຳ ມັນມືດ ກໍເລີຍບໍ່ໄດ້ຣີວິວເສັ້ນທາງມາໃຫ້ເບິ່ງນະ. ເສັ້ນທາງສ່ວນຫຼາຍກໍມີແຕ່ຂີ້ຝຸ່ນຍາມນີ້ທຸກຄົນນະ. ກະປະມານ 300 ປາຍກິໂລ ເພື່ອຊິເດີນທາງມາຮອດໝູ່ບ້ານນີ້ໄດ້. ມາຢາມຍາດຕິພີ່ນ້ອງທຸກຄົນນະ ມາເຮືອນພໍ່ບຸນທຳຢູ່ແຖວນີ້ແຫຼະ ກໍເລີຍເກັບພາບບັນຍາກາດຍາມເຊົ້າໆມາຝາກພໍ່ແມ່ພີ່ນ້ອງ. ຢູ່ນີ້ເປັນບ້ານຂອງຊົນເຜົ່າກະເລິງ. ສຽງຊົນເຜົ່າກະເລິງນີ້ກະນອນຢູ່ໃນຊົນເຜົ່າລາວເຮົານີ້ແຫຼະ. ພາສາປາກເວົ້າຄ້າຍໆຄືກັນ ແຕ່ສຳນຽງມັນຈະເຕີຍໆໄປອີກແນວໜຶ່ງໄດ໋. ເຕີຍໆຄ້າຍໆຄືພາສາປາກເວົ້າຂອງຄົນແຂວງຄຳມ່ວນແຫຼະ. ບ້ານທີ່ທຳມະຊາດທຳເລ ໝູ່ບ້ານງາມທຸກຄົນ. ເປັນບ້ານທີ່ຕິດແປະກັບສາຍແມ່ນ້ຳເຊບັ້ງໄຟນະ ທີ່ມີຕົ້ນກຳເນີດມາສາຍພູຫຼວງພຸ້ນແຫຼະ ໄຫຼລ່ອງມາຜ່ານບ້ານຫ້ວຍແຮດ ຜ່ານຈະນູນນະ ຜ່ານບ້ານຈະນູນ ຜ່ານບ້ານຫ້ວຍແຮດ ໄຫຼລ່ອງລົງມາເລື້ອຍໆ ຈົນຮອດພີ້ລະ ຈົນຮອດລຸ່ມບ້ານ ເຂົາເອີ້ນວ່າບ້ານກະຈາມໃຫຍ່ນະ ມີກະຈາມໃຫຍ່ ກະຈາມນ້ອຍແຖວຂອບເຂດຄືກັນກັບຫຼັງຄັງແລ້ວນະ ຫຼັງຄັງແຂວງຄຳມ່ວນ. ເບິ່ງກ່ອນ ເລົ້າເຂົາເຈົ້ານີ້ເຮັດສູງໆນະ ເຮືອນເຂົາເຈົ້າຄືກັນ ແຕ່ລະຫຼັງນີ້ຕ້ອງເຮັດສູງໆເບິດເລີຍ. ເຫັນບໍ່ ເພາະວ່າບາງປີນ້ຳຖ້ວມ ບາງປີໄດ໋. ອັນນີ້ຄອງນ້ຳນີ້ຊົນລະປະທານຂອງໂຄງການເພິ່ນຊິເຮັດນາແຊງ ນາປີນ້ຳຖ້ວມຫຼາຍນະ ເຂົ້ານີ້ຕາຍເສຍຫາຍຫຼາຍນະແຕ່ລະປີ. ບັດນີ້ເພິ່ນຊິເຮັດນາແຊງນະ ບັດນີ້ໄດ້ນ້ຳນີ້ ອັດນ້ຳເຮົາມານີ້ ເຮັດຊົນລະປະທານຫຼາຍບາດ. ຊາວບ້ານນີ້ກະອາຊີບຫຼັກກະຄືເຮັດນາໝົດລະແຖວນີ້. ພູຜາອ້ອມຮອບ ພູຜາຫີນ ພູຫີນນ້ຳໜໍ່ແຖວນີ້. ບັນຍາກາດຍາມເຊົ້າເຮົາຈະເຫັນລະອອງຄວັນໄຟອູມາແຕ່ຈາກໝູ່ບ້ານ ແລ້ວກໍໄປທັງໃສ່ກັບແຖວໜ້າຜາ. ມັນຄ້າຍໆຄືທະເລໝອກໃນຍາມໜ້າໜາວ. ຈັ່ງຊີ້ໄດ໋ນະແຖວນີ້ເດ້. ນ້ຳນີ້ນີ້ໄດ້ມາແຕ່ເຊ ເອົາຂຶ້ນມາແຕ່ເຊບໍ່? ໂອ້ ເອົາໄດ້ໄປປຸ້ມໄວ້ລະພຸ້ນລະເຈັບໄຟຢູ່ພີ້. ມີໂດຍບໍ່ໄດ້ເຈາະນ້ຳສ້າງບາດານນະແຖວນີ້ນະ. ຜູ້ເຈາະກໍມີເນາະ. ຕົ້ມນ້ຳອັນນີ້. ອໍ 11 ລ້ານ 11 ລ້ານ. ເຈາະສ້າງບາດານ ກໍພໍໄດ້ໃຊ້ຢູ່. ນີ້ຕົ້ມນ້ຳດື່ມອັນນີ້ຫັ້ນເດ. ແມ່ນບໍ່? ຕົ້ມນ້ຳກິນນີ້ແຫຼະ. ກິນນ້ຳຕົ້ມ. ບັດນີ້ກໍນອນພັກຜ່ອນເຊົາເມື່ອຍເນາະ. ເຊົາເມື່ອຍມື້ນີ້. ໄປຄູ່ມື້ລະມີໄວໄດ໋. ຈັ່ງໄດ້ຊື້ສະໂລມຍ້ອນ ພັກຜ່ອນ. ໂອ້ ເຮືອນເຂົາເຈົ້າສູງ. ໜຶ້ງເຂົ້າບໍ່? ໂອ້ ໂອ້ ຊານ ນີ້ຍາມ ເຮັດລາວໄວ້ຫຼິ້ນບຸນປີໃໝ່. ປາໂຕ ຄັກເອີຍ ລາວໄຫ້ບໍ່? ເຮັດລາວໄຫ້. ອໍ ອົາໂກ້ຍ ເຢີະລອງເບິ່ງເດ້ເນາະ ເຫຼົ້າ ແຖວນີ້ເຂົາເຈົ້າເຮັດເຫຼົ້າໄຫໄດ໋ ຮີດຄອງດັ້ງເດີມ ດັ້ງເດີມ ທຸກໆຫຼັງຄາເຮືອນນີ້ມີເຫຼົ້າໄຫ ເຂົາເຮັດເຫຼົ້າໄຫກິນນະ ຄືຈະຮອດເທດສະການບຸນປີໃໝ່ລາວບໍ ບຸນເດືອນ 3 ມື້ 3 ຄ່ຳ ເຂົາເຈົ້າຈະເອົາແປ້ງເອົາເພິ່ນມາເຮັດເຫຼົ້າໄວ້ແຖວນີ້ ກິນເຫຼົ້າໄຫ ກິນເຫຼົ້າເຂົາເຈົ້າຜະລິດເອງ ເບິ່ງວ່າ ເຫີໃຫຍ່ເຂົາເຈົ້ານີ້ ມັນໝົດຄຸນນະພາບແລ້ວກະເອົາມາປູກຜັກເຊີ ນີ້ ຫູ ເຫີ ອັນນີ້ຄືເຫີໃຫຍ່ ສວນຜັກສວນເຂົາເພິ່ນມີລຽບຮ້ອຍແຖວນີ້ ຜູ້ເຮີ້ຍ ຄັກອີ່ຫຼີເຮືອນນີ້ນະ ໂມເດີນ ອັນນີ້ນະຄັກອີ່ຫຼີ ເສົາມັນນະແມວ ຫູ ຄັກເອີຍ ອັນນີ້ ເອົາ ການສ້າງສາພັດທະນາເຮືອນຊານບ້ານຊ່ອງ ເຮັດໄປເລື້ອຍໆ ຂະມຸກຂະບຸນຢູ່ກັບໜ້າວຽກໜ້າງານແຫຼະ ຍາມເຊົ້າໆ ອີ່ມີເຫິງນີ້ກະຕົກກ້າລົງໄຮ່ລົງນານະ ພຸ້ນ ອໍ ຕະພາມາໃຫ້ບ້ານແຕ່ເຊົ້າອີ່ຫຼີນີ້ເນາະ ສະບາຍດີ ເຮັດເພີເລີອັນໄມ້ໄຜ່ບ້ານອັນນີ້ ອໍ ເອົາມາປູອັນນີ້ ຢ່າປູ ຢ່າເທພື້ນ ດຽວນັ້ນແຫຼະ ອໍ ຄັກເອີຍ ມັນ ຢ່າມັນແຕກເນາະ ພູມປັນຍາຊາວບ້ານ ຄັນວ່າແຖວໃນເມືອງເຂົາເຈົ້າເຊື່ອເຫຼັກ ແຖວບ້ານນອກບ້ານນາເຮົານີ້ສານຕາດເຊື່ອນີ້ລຽບຮ້ອຍເລີຍ ຍັງຄັກກວ່າເຫຼັກ ໂຕນີ້ຄັກກວ່າເຫຼັກເນາະ ບໍ່ ເຊັ່ນບໍ່ມີ ຄັກກວ່າເຫຼັກໄດ໋ ແຕ່ວ່າຜູ້ມັນມີກໍຍົກເຫຼັກແລ້ວ ອັນນັ້ນອັນຊ້ອນປາເນາະ ໄປແຕ່ລະເຮືອນນີ້ ເຂົາເຈົ້າຈະຕົ້ມນ້ຳດື່ມແນວນີ້ເດ້ ນ້ຳໝໍ້ນ້ຳກິນເຂົາເຈົ້າ ເອົານ້ຳເຊບັ້ງໄຟນີ້ບໍ່ຕົ້ມກະ ນ້ຳນີ້ເລີຍ ນ້ຳຫ້ວຍນີ້ໂລດເນາະ ປຸ້ມຂຶ້ນມາແລ້ວກະຕົ້ມໂລດ ຂ້າພະຍາດ ຂ້າພະຍາດມັນຕາຍລຽບຮ້ອຍ ຟົດ ອຸກໆ ແລ້ວຈະເອົາມາກິນ ເປັນນ້ຳສະອາດລຽບຮ້ອຍ ເຖິງວ່າເປັນນ້ຳຫ້ວຍນ້ຳຮ່ອງກະຢ່າມັນ ໂອ້ ສະວິງເຂົາເຈົ້າແນວນີ້ເນາະ ຊ້ອນປາ ອັນນີ້ໃຊ້ສະເພາະຂອບເຂດທີ່ນ້ຳເລິກໄດ໋ ໂອ້ ມັນຈະຄ້າຍໆຄືໂບ່ງ ອັນນີ້ຄືສະວິງ ຫຼືອຸປະກອນການຫາຢູ່ຫາກິນຂອງຊາວບ້ານ ຂອງຄົນເຂດນີ້ ນີ້ ນ້ຳເລິກນີ້ບໍ່ຕ້ອງລົງ ຢືນຢູ່ແຕ່ຕາຝັ່ງແລ້ວກໍຕັກໂລດນີ້ ສະບາຍ ໄອເດຍຂອງເພິ່ນມັນ ໂອ້ ທັງເລົ້າທັງເຮືອນ ແຕ່ລະຫຼັງຄາເຮືອນເຮັດສູງໝົດເນາະ ນ້ຳຖ້ວມບໍ່? ຖ້ວມທຸກປີບໍ່ນ້ຳນີ້? ບໍ່ໄດ໋ ດຽວນີ້ບໍ່ຖ້ວມເລີຍ ດຽວນີ້ມີຖ້ວມແລ້ວເນາະ ກີ້ໄດ້ຖ້ວມ ອັນນີ້ບໍ່ຖ້ວມແລ້ວ ດຽວນີ້ ເຂົາຖ້ວມຢູ່ ມັນກໍກິນໄປໃສ ເຂົ້າກໍຕາຍໄປເລີຍ ໂອ້ ແຖວນີ້ຫວາຍດິນຍັງມີເນາະ ອັນນີ້ຫວາຍດິນ ອັນນີ້ເຮົາເອີ້ນ ອັນນີ້ນີ້ໄປເຮັດຟັກພ້າ ໄປເຮັດອັນຄັກເທົ່າໃດນີ້ໄດ໋ ມັດໂຫ ອັນນີ້ມາມັດໂຫນີ້ເນາະ ບໍ່ມັດຫົວນະ ອັນນີ້ແຫຼະ ຢູ່ບ້ານຂ້ອຍກໍໃຊ້ແຕ່ອັນນີ້ແຫຼະ ນີ້ ອັນນີ້ຢານີ້ ສູບ ເອົາໃບຕອງກະແດງມາຫຳ ຫຳກໍສູບປຸ້ຍປຸ້ຍ ຍ່າງໄປໜ້າ ປູ້ ຄວັນຢາແກ້ວງອນຕວດໆ ຄັກເທົ່າໃດ ໂອ້ໂຫ ສວນເຂົາເຈົ້າແຖວນີ້ນະ ຄັກ ທຳເລໝູ່ບ້ານ ພຸ້ນ ເຊບັ້ງໄຟຢູ່ນີ້ແຫຼະ ນີ້ເຮົາເຫັນສາຍໄຟນີ້ໜຶ່ງ ນີ້ໜຶ່ງ ນີ້ຕໍ່ລົງເຊພຸ້ນນະນີ້ ຢູ່ເຊຈະມີໂປ້ມນຳ ແຫະ ເອົາໃບຕອງກະແດງສູບ ຫຳສູບແລ້ວກໍຍ່າງໄປໜ້າ ຄວັນແກ້ວງອນຕວດຕວດ ຄັກເລີຍນີ້ເຂົ້າໄປ ເອົາຜັກບໍ່ບາດນີ້? ບໍ່ ອັນໂຄ ໂປ້ແປງນານຜັກ ນັ້ນ ມາເຫັນແລ້ວກໍຄັກໄປອີກແນວໜຶ່ງ ໝູ່ບ້ານແຖວນີ້ ເຈົ້າດຸໝັ່ນ ນີ້ຜັກຫອມເປ ຜັກຫອມຫໍ່ ຜູ້ໄທເຮົາເອີ້ນ ຍາມໜ້າແລ້ງມາກໍປູກຜັກນີ້ແຫຼະ ພໍໄດ້ຢູ່ໄດ້ກິນ ຫາປາຫຼາຍເດ້ແຖວບ້ານນີ້ ປາແມ່ນ້ຳເຊບັ້ງໄຟ. ປູກຜັກແນວໃໝ່ອີກບາດນີ້. ນີ້ລະ ຢູ່ຕິດລິມແມ່ນ້ຳມັນກໍສະບາຍໄປອີກແນວໜຶ່ງ ສະດວກສະບາຍໃນການເອົານ້ຳມາຫົດຜັກ ປູມມັນມາແຕ່ພຸ້ນລະ ມີໄຟຟ້າແລ້ວກໍສະດວກສະບາຍໃນການຊົມໃຊ້ ເອົາໄດຈຸ່ມລົງໄປແລ້ວກໍປູມມັນມາຮອດເຮືອນເລີຍ. ນ້ຳກິນນ້ຳໃຊ້ ເອົານ້ຳເຊນີ້ເບິດເນາະ. ແມ່ນ. ສ່ວນຫຼາຍເຂົາເຈົ້າມີແຕ່ເຈາະສ້າງບາດານແຖວນີ້ ເອົານ້ຳເຊເລີຍ ເພາະມັນຕິດກັບແມ່ນ້ຳລະສະບາຍ. ເບິ່ງວ່າໂຫຊິຄືໂຫຊິໄຂ່ເຕັມຢູ່. ໂອ້ ທຳເລໝູ່ບ້ານຄັກ. ຜູ້ເຮືອນຫຼັງນັ້ນກຳລັງປຸກສ້າງຂຶ້ນໃໝ່ໆ ໂດຍໃຊ້ວັດຖຸໃໝ່ທັງນັ້ນເລີຍ. ເປັນຕາຈະໄດ້ເນາະ. ອັນນີ້ເສົາໄມ້ແດງເດ້ນີ້ ໂປະເຮືອນກິນຊ່ຳນີ້ບໍ່ມີບັນຫາຊ່ຳນີ້. ນີ້ກິນໄດ້ແຕ່ທາງນອກມັນໄດ໋ ທາງໃນມັນກໍແຫ້ວໂລດແລ້ວເພິ່ນນີ້. ແຕ່ວ່າຕ້ອງດຸໄດ໋ ຖ້າວ່າເຮົາເອົາໄມ້ນີ້ມາເຮັດ ຕ້ອງດຸບົວລະບັດຮັກສາມັນ. ອັນນີ້ຄືໄມ້ແດງເປັນລຳເລີຍ ໜຶ່ງ ສອງ ສາມ ສີ່ 12 ຕົ້ນ. ໂອ້ ຄັກກວ່າເອົາເສົາຊີມັງອີກ. ໄອເດຍເຂົາເຮັດເຮືອນຄັກເອີຍ ອັນນີ້. ແລ້ວກໍເທພື້ນເຫັນ ເທພື້ນແລ້ວກໍບ່ອນນັ່ງຫຼິ້ນ ຄັກປື້ນີ້. ເອົາ ພັກພື້ນທີ່ທີ່ມີໄມ້ຫຼາຍ ເຂົາເຈົ້າຈະໄດ້ເຮືອນງາມແບບນີ້ທຸກຄົນ ໄດ້ເຮືອນແບບທຳມະຊາດ ຊົງອັນ ຊົງໂມເດີນ. ເປັນຕາສະອອນ. ໄມ້ທັງໝົດເລີຍ. ເຮືອນເຂົາເຈົ້າໃນສ່ວນຫຼາຍກໍຫຼັງໃຫຍ່ໆນະ ໃຫຍ່ແລ້ວກໍສູງ ເພາະວ່າເຮັດໃຫ້ມັນພົ້ນຈາກໜ້າດິນສູງໆນີ້. ກຽມໄວ້ໝົດເລີຍ ເຮັດເສົາເຮືອນໝົດເລີຍ. ກິນເຂົ້າແລ້ວ ປາເຊບັ້ງໄຟນີ້. ເສື້ອມອງ ລຸງດຳນ້ຳຍິງເນາະ ດຳເອົາ. ໂອ້ ດຳນ້ຳຍິງເລີຍລະໄດ໋. ມີແຕ່ເສື້ອມອງຍັງໄດ້ກິນປາຊ່ຳນີ້. ເສື້ອມວຍແລ້ວເນາະ. ແມ່ເພິ່ນເຮັດເຫຼົ້າໄຫ ເຮັດເຫຼົ້າໄຫ ແຖວນີ້ກິນເຫຼົ້າໄຫເດ້ ແຖວນີ້ນະ. ເຫຼົ້າເດັດເຫຼົ້າໄຫບ້ານເຮົານະແຖວນີ້. ເຫຼົ້າອັນນີ້ນີ້ສ້າງມາໄດ້ຫຼາຍຟ້າຫຼາຍປີເດ້. ໄອເດຍນີ້ກໍຄືແບບບູຮານຜູ້ເຖົ້າຜູ້ແກ່ເຮົາເຮັດວ່າຊັ້ນ. ເອົາຝາກະຕານແອ້ມ ແລ້ວກໍເອົາຂີ້ຄວາຍມາທາໄດ໋. ຂີ້ຄວາຍປະສົມກັບດິນດະໃນແຕ່ກີ້. ໄອເດຍ ເສົານີ້ກໍເສົາເຈາະເສົາໄປເລີຍໃນເມື່ອກ່ອນນະ. ນີ້ຄືຍຸກປັດຈຸບັນນີ້ໄດ້ແປ້ນໄດ້ເພິ່ນເລີຍມີທຶນຮອນແລ້ວກໍເຮັດໄປ. ໂອ້ ມະມ່ວງກຳລັງກິນໝາກພຸ້ນ. ເອົາ ມາເບິ່ງອາຫານການກິນຂອງເຂົາເຈົ້ານີ້ ຫຼາຍເດ້. ເປັນປາຈາດ ບ້ານເຮົາເອີ້ນປາຈາດ ອັນນີ້ ນີ້ ມັນລະຄັກ ປາແມ່ນ້ຳເຊບັ້ງໄຟ. ເສື້ອມອງບໍ່? ດຳເລີຍ. ເຂົາເຈົ້າດຳຍິງເລີຍເດ້. ນີ້ ເນື້ອທີ່ນີ້ຄືເນື້ອທີ່ດິນປຸກສ້າງ. ໃນເມື່ອກ່ອນເຂົາເຈົ້າຈະເຮັດເຮືອນໄດ້ຢູ່ນີ້ ເປັນລັອກ ເປັນລັອກ ເປັນລັອກນັ້ນແຫຼະ ດິນປຸກສ້າງ. ແຕ່ລະຄົນ ແຕ່ລະຄົນເຮັດນ້ອຍໆ ຜູ້ບາງຄົນກໍໄດ້ກວ້າງໄດ້ຂວາງ. ອັນນີ້ເຂົ້າຂອບເຂດບໍລິເວນໂຮນີ້ກໍເປັນອີກເຈົ້າໜຶ່ງ ແຕ່ຕອນນີ້ເຂົາເຈົ້າຍ້າຍອອກໄປຢູ່ບ່ອນໃໝ່ແລ້ວນີ້ ເນື່ອງຈາກວ່າມັນຄັບແຄບນະ. ມັນຄັບແຄບ ມາຮອດຍາມຝົນມັນເປັນຂີ້ຕົມແຖວນີ້. ໄປແລ້ວນີ້ ກາຍເປັນເຮືອນຮ້າງແລ້ວເນາະ. ອັນນີ້ ຄັນໄດຕັ້ງແຕ່ສະໄໝບາງໄປເລີຍ ເຫຼືອແຕ່ເລົ້າເຂົ້າທີ່ສູງໆ. ໜ້າຈະຍ້າຍໄປແລ້ວ ໜ້າຈະຍ້າຍໄປ. ເຮືອນມູນເຂົາ ເຮືອນມູນ ແລ້ວເຂົາມີໄດ້ມ້າງປົກກະຕິ ອອກໄປຢູ່ບ້ານໃໝ່ໝົດ ແຕ່ກໍຍັງປະໄວ້. ຊົນເຜົ່າໂຢຍ ລັກສະນະຄືຊົນເຜົ່າຜູ້ໄທນະ ຊົນເຜົ່າໂຢຍເນາະ ຊົນເຜົ່າໂຢຍອັນນີ້. ມີອູແອງນະ ແມ່ນບໍ່? ໂອ້ ຄັກເດີພີ່ນ້ອງເດີ ນີ້ເດີ ສາຮຽນຮູ້ວິຖີຊີວິດເຂົາເຈົ້າ ຄ້າຍໆຄືກັບຜູ້ໄທ. ຍ້າຍແລ້ວນີ້ເນາະ ຍ້າຍອອກເນາະແລ້ວເນາະ ໄປເຮັດວຽກ. ບ້ານກະຈານໃຫຍ່ ເຮືອນບູຮານ ເຫັນບໍ່? ແບບດຽວກັບເຮືອນຜູ້ໄທເຮົາ ຂ້າງຊອດ ຂ້າງຊອດໝົດ. ແລ້ວກໍຖືວ່າຕີງກໍບໍ່ໄດ້ລຸ້ນນີ້ ຄັກເລີຍ. ລຸ້ນນີ້ບໍ່ມີເສົາ ຕີນເສົານະ ຝັງດິນເລີຍນະ. ຝັງເນາະ. ບໍ່ມີເສົາໄມ້ແກ່ນ. ເສົາມັນນີ້ ໂຫ ເອົາຂວານຖາກເອົາໃນແຕ່ກີ້. ສະໄໝແຕ່ກ່ອນຖາກແລ້ວນີ້. ຂວານໄດ໋ນີ້ ເຫັນບໍ່ ຍັງເຫັນຮອຍແປ້ວ ຮອຍຂວານຢູ່ນີ້ ນີ້ ອາຊິວເຈາະ ເຫັນບໍ່? ແຕ່ວ່າສີມືກໍລະດັບອັນນັ້ນເລີຍ. ອັນນີ້ກໍແມ່ນເລື່ອຍເດ້ ເລື່ອຍມືເດ້ ພີ່ນ້ອງ ດຶງມາເລີຍ. ເວລາຍາມຝົນນະ ມົດຢູ່ຫຶ່ນ ແລ້ວເຂົາເອົາອັນນີ້ເຊາະ ອັນນີ້ນະ ປະສົມກັບລີນ ນ້ຳມັນເຄື່ອງ ມາມັດເຊາະ. ເລື່ອມ ການເຮັດເລື່ອມນີ້ໜຶ່ງ ຄັກ ເຮົາໄປແຕ່ໝູ່ບ້ານນີ້ ຂ້ອຍໄດ້ເຫັນແລ້ວລະເຮືອນນັ້ນ. ໂອ້ ໄກ່ກໍຫຼາຍເນາະ ແຊວໆຢູ່. ດຽວນີ້ບໍ່ເຫັນແລ້ວ ເຮືອນເຈາະ. ມາແຖວນີ້ໄດ້ຍິນສຽງແຄນ ໄດ້ຍິນສຽງຂັບລຳມະຫາໄຊໄດ໋ ມາແຖວນີ້. ອໍ ຫຼານອັນນີ້. ໂອ້ ຄັນກິນ ຄັນໄດ້ຕັ້ງວົງກໍລຳມະຫາໄຊໂລດແຖວນີ້ເນາະ. ເປົ່າແຄນໂລດ. ໂອ້ ເອກະລັກວັດທະນະທຳແບບເດີມໆເລີຍ. ອັນນີ້ເຂົາເຮັດນາແຊງບໍ່? ເຂົາຈະເຮັດນາແຊງບໍ່? ຂອງເມືອງ ຂອງເມືອງພູ. ໂອ້ ນ້ຳນີ້ເຂົາເອົາມາແຕ່ເລີ? ພູເລີ ເຊພຸ້ນແຫຼະ. ເຊບັ້ງໄຟເນາະ. ດູດຫຸ່ນເອົາບໍ່ ຫຼືເຂົາປານຂັນເອົາ? ດູດຈັກນະ ດູດ. ໂອ້ ມີຈັກໃຫຍ່ດູດຫຸ່ນ. ໂອ້ ດູດເຕັມແລ້ວກໍປ່ອຍເຊີ. ໂຄງການເມືອງ ເຮັດນານະເນາະ ເຮັດນາແຊງເນາະ. ໂອ້ ເອົາ ນາປີ ບາງປີກໍນ້ຳຖ້ວມ. ອໍ ນ້ຳແຕ່ລະເຮືອນ ແຕ່ເຮືອນລະປຸ້ມມັນມາແຕ່ເຊບັ້ງໄຟ ແລ້ວກໍມາໄວ້ຢູ່ນີ້ ນີ້ໄດ໋. ນີ້ ຍັງແບບດຽວກັບບ້ານເຮົາໃນແຕ່ກີ້ເລີຍນີ້. ຍາມແລງມາກໍອາບນ້ຳຢູ່ນີ້ ຢືນງອຍແປ້ນອາບນ້ຳ. ໂອ້ ຄິດຮອດບ້ານເດ້ ມາເຫັນແຖວນີ້ ມາເຫັນແບບນີ້ຄິດຮອດບ້ານເຮົາ. ດັງຟືນດັງໄຟຢູ່ກ້ອງຕະຫຼາດ ຢູ່ຕະຫຼາດເຊົ້າມາ ເຂົາເຈົ້າກໍອະນາໄມ ປັດກວາດ ຈູດຂີ້ເຫຍື້ອເບີຕອງ ຄວັນຕວດຕຽດຕວດຕຽດ. ສູງເນາະເຮືອນແຖວນີ້ເນາະ. ນ້ຳຖ້ວມ. ນ້ຳຖ້ວມບໍ່? ນ້ຳມັນຖ້ວມເດ້. ຕອນນັ້ນເຮັດເພີໄວ້ເນາະ. ໂອ້ ແມ່ນ້ຳເຊບັ້ງໄຟ. ຄິດເບິ່ງນີ້ ເລົ້າເຂົ້ານີ້ຊ້ຳສອງຕໍ່. ແຫ້ງແທ້ໆ ນ້ຳມັນນ້ຳແກງແຫ້ງຫັ້ນໄດ໋. ໂອ້ ແລ້ວນ້ຳໄປເນາະ. ສູງປະມານສ່ຳໃດສູງ? ມິດເລີຍ ອັນນີ້ເຮືອນ ມິດເລີຍບໍ່? ເຮືອນພໍດີເດ້ ພໍດີມັນລຽກທາງຄວັນ. ອໍ ນ້ຳກໍລຽກທາງຄວັນ ຈະຈຸບແປ້ນນະໄດ໋ ຍັງບໍ່ເທື່ອນະ. ຍັງນ້ອຍໜຶ່ງບໍ່ຈຸບ. ໂອ້ ຈະຈຸບຮອດແປ້ນພື້ນເນາະ. ຢູ່ບ່ອນໃໝ່ພຸ້ນລະ. ນີ້ແລ້ວນະ ຍາມມັນຂຶ້ນສູງເນາະ. ຍາມແລ້ງລະ ນ້ຳແຫ້ງລະມາ. ໂອ້ ປົບໄປຢູ່ພຸ້ນທ່າ ຢູ່ບ່ອນມັນສູງ. ຮຸບເຄື່ອງຮຸບຂອງປົບແລ້ວເນາະ. ຄັກເອີຍ ນີ້ ມັນເຮົາຈະຂຶ້ນແນວຂຶ້ນເລີຍນີ້. ຄັນໄດເດີ ຂ້ອຍຜູ້ນີ້ເຂົາເຈົ້າເອົາໄປປຸກໄກ່ເຮືອນເຂົາເຈົ້າ. ມີຄັນໄດອີກຊັ້ນທີໜຶ່ງ. ຄືຄັນໄດແລ້ວກໍ ສອດແຕ່ເສົາເຮືອນເຂົາເຈົ້ານີ້ແຫຼະ. ໃຄຢູ່ຍັງມີໄມ້ຫຼາຍເນາະ. ໄມ້ແດງບໍ່ໂຕນີ້? ເບິ່ງກ່ອນ. ອັນນີ້ກໍເອົາມາແຕ່ໄຮ່ເນາະ ເອົາມາແຕ່ໄຮ່ ເອົາມາແຕ່ນາ ຂອບເຂດດິນນາເຮົາເອງ. ເບິ່ງກ່ອນ ເອົາມາຕັ້ງໄວ້ນີ້ກໍ ໂອ້ 3-4 ເຊັນຄົນພຸ້ນນະນີ້. 40 50 ປີບໍ່ມີບັນຫານີ້. ລືມໄປກ່ອນ. ເອີ ແມ່ນແຫຼະ ຄົນໄປກ່ອນເຮືອນນີ້. ອໍ ໂຕ ໂຜ ແຕ່ລະເສົາ ແຕ່ລະເສົາ ນີ້ເບິ່ງກ່ອນ ຂວານທະນີ້ກັນນະ. ໂອ້ໂຫ ຂ້ອຍສະອອນອັນນີ້ແຫຼະ ໂດຍໄມ່ໄດ້ໃຊ້ເສົາຊີມັງ ໄມ່ຕ້ອງໃຊ້ເລີຍແຖວນີ້ ໃຊ້ໄມ້ດັ້ງເດີມເລີຍ ໄມ້ຈິກ ໄມ້ຮັງ ໄມ້ແດງ ແຖວຫົວໄຮ່ປາຍນາເພີນາມັນ ຕັດເອົາມານີ້. ອັນນີ້ນະ ສ່ວນຫຼາຍກໍເປັນໄມ້ຕາຍລ່ອນ ໄມ້ຕາຍຢືນ ຕັດເອົາມາ. ອັນນີ້ເຫຼືອແຕ່ແກ່ນມັນລ້ວນໆເລີຍແຫຼະນີ້ ນີ້ໄມ້ແດງ. ຄວາມງາມແໜ້ນໜາຖາວອນຄັກ. ເບິ່ງກ່ອນ ໂອ້ ຊິເຈົ້າເອີ້ນມະລະມຸດ ຫຼື ມະນ້ຳນົມ? ມະນ້ຳນົມເນາະ. ແຕ່ຜູ້ໄທບ້ານເຮົາເອີ້ນມະລະມຸດ. ຮອດລະດູການກິນມະນ້ຳນົມສຸກແລ້ວ. ບາງຄົນຮ້ອງໝາກຢາງ ບາງຄົນລະເອີ້ນໝາກຢາງ. ເອີ ຫຼາຍຄົນຫຼາຍຮ້ອງ ແຕ່ວ່າຊື່ຈິງມັນແທ້ແລ້ວກໍໝາກນ້ຳນົມ. ເອີ ໝາກນ້ຳນົມ. ຮອດລະດູການເດືອນ 4 ເດືອນ 5 ແລ້ວກິນມະລະມຸດ ກິນມະນ້ຳນົມ. ໝາກໄມ້ຊະນິດພື້ນບ້ານເຮົາເຄີຍປູກນີ້. ງົວຄວາຍກໍເອົາເຮົາເຄາະເຮົາແລ້ງ ແລ້ວກໍເອົາເຟືອງໃຫ້ກິນ. ໂອ້ ເສົາດັງແຕ່ລະເຮືອນນີ້ມີແຕ່ໄມ້ໝົດ ເສົາດັງ ມີແຕ່ລຸ້ນນີ້ໝົດເນາະ. ທາງເຮັດເຮືອນເຮັດຊານ ໄມ້ປຸກສ້າງຫຼາຍໆ ພີ່ນ້ອງ.